ວັນທີ 5 ຫາ 10 ພຶດສະພາ 2024 ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ຫ້ອງການອຸດສາຫະກຳ ແລະ ການຄ້າເມືອງ ໄດ້ລົງຕິດຕາມ ແລະ ປະເມີນຜົນການຈັດຕັ້ງປະຕິບັດໂຄງການວິຊາການທີ່ໄດ້ຮັບການສະໜອງທຶນໂຄງການວິຊາການຈາກ ທສວ ຈຳນວນ 11 ໂຄງການ ທີ່ເປັນເຈົ້າຂອງໂຄງການ ໂດຍຫ້າພາກສ່ວນຄື ພະແນກອຸດສາຫະກຳ ແລະ ການຄ້າແຂວງສະຫວັນນະເຂດ, ແຂວງຄຳມ່ວນ, ແຂວງບໍລິຄຳໄຊ, ວິທະຍາໄລເຕັກນິກວິຊາຊີບແຂວງສະຫວັນນະເຂດ ແລະ ຫ້ອງການອຸດສາຫະກຳ ແລະ ການຄ້າເມືອງທ່າພະບາດ ຄື ໜຶ່ງ ໂຄງການອອກແບບເຄື່ອງໝາຍການຄ້າ ແລະ ຫຸ້ມຫໍ່ຜະລິດຕະພັນເຂົ້າ ຢູ່ເມືອງສອງຄອນ, ເມືອງໄຊພູທອງ ແລະ ເມືອງໄຊບູລີ ແຂວງສະຫວັນນະເຂດ. ສອງ ໂຄງການປັບປຸງ ແລະ ຄັດເລືອກຜະລິດຕະພັນທ່າແຮງ ເພື່ອສ້າງໃຫ້ເປັນສິນຄ້າໂອດອບ ຢູ່ເມືອງສອງຄອນ ແຂວງສະຫວັນນະເຂດ. ສາມ ໂຄງການສົ່ງເສີມ ແລະ ສະໜັບສະໜູນການປະກອບກິດຈະການຫຼັງຮຽນຈົບວິຊາຊີບຂອງນັກສຶກສາວິທະຍາໄລເຕັກນິກວິຊາຊີບແຂວງສະຫວັນນະເຂດ. ສີ່ ໂຄງການສົ່ງເສີມ ແລະ ຍົກລະດັບຜະລິດຕະພັນຜືທຳມະຊາດ ບ້ານບຶງສານ ເມືອງໜອງບົກ ແຂວງຄຳມ່ວນ. ຫ້າ ໂຄງການສົ່ງເສີມ ແລະ ພັດທະນາຜະລິດຕະພັນເຄື່ອງປັ້ນດິນເຜົາຂອງບ້ານໜອງບົກ ເມືອງໜອງບົກ ແຂວງຄຳມ່ວນ. ຫົກ ໂຄງການສົ່ງເສີມເຕັກນິກການປຸງແຕ່ງຜະລິດຕະພັນປາໃຫ້ມີຄວາມຫຼາກຫຼາຍ ບ້ານອຸດົມສຸກ, ບ້ານທ່າຫຼັ່ງ ແລະ ບ້ານໜອງບົວຄຳ ເມືອງນາກາຍ ແຂວງຄຳມ່ວນ. ເຈັດ ໂຄງການສົ່ງເສີມເຕັກນິກຫັດຖະກຳຕີເຫຼັກ ບ້ານທົ່ງຂາມ ເມືອງບົວລະພາ ແຂວງຄຳມ່ວນ. ແປດ ໂຄງການສົ່ງເສີມເຕັກນິກຫັດຖະກຳຖັກຟອຍແຂມ ບ້ານເລົ່າຄາ ເມືອງຫີນບູນ ແຂວງຄຳມ່ວນ. ເກົ້າ ໂຄງການຍົກລະດັບຄຸນນະພາບການຜະລິດສິນຄ້າ ເພື່ອສ້າງມູນຄ່າເພີ່ມໃຫ້ເຄື່ອງຫັດຖະກຳຕ່ຳຫູກທໍໄໝ ບ້ານໂພນງາມ ເມືອງໄຊຈຳພອນ ແຂວງບໍລິຄຳໄຊ. 10 ໂຄງການຍົກລະດັບຄຸນນະພາບການຜະລິດເພື່ອສ້າງມູນຄ່າເພີ່ມໃຫ້ເຄື່ອງຫັດຖະກຳຈັກສານ ບ້ານພະບາດໂພນສັນ ເມືອງທ່າພະບາດ ແຂວງບໍລິຄຳໄຊ. 11 ໂຄງການຍົກລະດັບການຜະລິດເພື່ອສ້າງມູນຄ່າເພີ່ມໃຫ້ເຄື່ອງຫັດຖະກຳຈັກສານ ແລະ ສ້າງຜູ້ຜະລິດເພີ່ມໃຫ້ກຸ່ມຫັດຖະກຳຈັກສານ ບ້ານພະບາດໂພນສັນ ເມືອງທ່າພະບາດ ແຂວງບໍລິຄຳໄຊ. ເຊິ່ງຈຸດປະສົງການລົງຕິດຕາມໃນຄັ້ງນີ້ ເພື່ອປະເມີນຜົນການນຳໃຊ້ທຶນໂຄງການວິຊາການຂອງ ທສວ ໃຫ້ຖືກຕາມເປົ້າໝາຍ, ການສະໜອງທຶນ ແລະ ຂໍ້ສະດວກ, ຂໍ້ຫຍຸ້ງຍາກ, ຂໍ້ສະເໜີຕ່າງໆ ຂອງກຸ່ມຜູ້ຜະລິດ ແລະ ເຈົ້າຂອງໂຄງການ ໃນການຈັດຕັ້ງປະຕິບັດໂຄງການຕົວຈິງ. ຜ່ານການລົງຕິດຕາມເຫັນວ່າ ເຈົ້າຂອງໂຄງການແມ່ນນຳໃຊ້ທຶນຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍການສະໜອງທຶນໂຄງການວິຊາການຂອງ ທສວ ເປັນຕົ້ນແມ່ນການຈັດຝຶກອົບຮົມ, ຍົກລະດັບຄວາມຮູ້ ແລະ ສ້າງຄວາມເຂັ້ມແຂງດ້ານວິຊາການໃຫ້ກັບກຸ່ມຜູ້ຜະລິດ ເຊັ່ນ: ໜຶ່ງ ກຸ່ມໂຮງສີເຂົ້າໄດ້ຮູ້ຄວາມສຳຄັນການອອກແບບຫຸ້ມຫໍ່ບັນຈຸພັນສິນຄ້າ ແລະ ຂັ້ນຕອນໃນການຈົດທະບຽນຊັບສິນທາງປັນຍາ, ເຮັດໃຫ້ກຸ່ມຜູ້ຜະລິດດັ່ງກ່າວສາມາດໄດ້ຖືກຮັບຮອງກາໝາຍສິນຄ້າຢ່າງເປັນທາງການ. ສອງ ກຸ່ມຜູ້ຜະລິດຜືທຳມະຊາດໄດ້ເຂົ້າໃຈກ່ຽວກັບການບໍລິຫານຈັດການກຸ່ມ ແລະ ຮູ້ເຕັກນິກການຜະລິດຫຼາກຫຼາຍສິນຄ້າເພີ່ມຂຶ້ນ ເຊັ່ນ ໝວກ, ສາດ ແລະ ກະເປົາ. ສາມ ກຸ່ມຜູ້ຜະລິດເຄື່ອງປັ້ນດິນເຜົາໄດ້ຮຽນຮູ້ເຕັກນິກການຜະລິດໃຫ້ມີຄວາມຫຼາກຫຼາຍຜະລິດຕະພັນ, ວິທີການອົບ ແລະ ການເຄືອບສີເຊຣາມິກ ເຊັ່ນ ຈອກ, ໄຫ ແລະ ໂຖດອກໄມ້. ສີ່ ກຸ່ມຜູ້ຜະລິດປາໄດ້ຮຽນຮູ້ເຕັກນິກວິທີການຜະລິດປາແຫ້ງແດດດຽວ, ປາສົ້ມ ແລະ ການປຸງແຕ່ງປາແດກໃຫ້ໄດ້ຄຸນນະພາບຕາມມາດຕະຖານດ້ານອາຫານ ແລະ ຢາ. ຫ້າ ກຸ່ມຜູ້ຜະລິດຫັດຖະກຳຕີເຫຼັກໄດ້ມີການພັດທະນາດ້ານສີມືແຮງງານ ແລະ ຍົກລະດັບການຜະລິດມີດພ້າໃຫ້ໄດ້ຄຸນນະພາບ ແລະ ທັນສະໄໝໃຫ້ແທດເໝາະກັບການນຳໃຊ້ຕົວຈິງ. ຫົກ ກຸ່ມຜູ້ຜະລິດຫັດຖະກຳຖັກຟອຍແຂມໄດ້ມີການເຂົ້າໃຈກ່ຽວກັບການບໍລິຫານຈັດການກຸ່ມ ພ້ອມທັງຮູ້ວິທີການຖັກຟອຍແຂມໃຫ້ໄດ້ຄຸນນະພາບ ແລະ ເພີ່ມມູນຄ່າໃຫ້ຜະລິດຕະພັນສາມາດເປັນທີ່ຍອມຮັບ ແລະ ຈຳໜ່າຍຕະຫຼາດພາຍໃນເມືອງ ແລະ ແຂວງໄດ້ຫຼາຍຂຶ້ນ. ເຈັດ ກຸ່ມຜູ້ຜະລິດຫັດຖະກຳຈັກສານໄດ້ຮຽນຮູ້ເຕັກນິກວິທີການສານ, ການຫຍິບ, ການອອກແບບ ແລະ ການແປຮູບໃຫ້ກາຍເປັນສິນຄ້າ ຈາກເຄື່ອງສຳເລັດຮູບເປັນສິນຄ້າສຳເລັດຮູບ, ພ້ອມທັງສ້າງມູນຄ່າເພີ່ມ ແລະ ພັດທະນາລວດລາຍສີສັນຂອງຜະລິດຕະພັນ ເຊັ່ນ ຕິບເຂົ້າ, ໂອຕັກບາດ ແລະ ກະເປົາຫວາຍ. ແປດ ກຸ່ມຫັດຖະກຳຕ່ຳແຜ່ນແພຍ້ອມສີທຳມະຊາດ ໄດ້ມີການເຂົ້າໃຈກ່ຽວກັບການບໍລິຫານຈັດການກຸ່ມ ແລະ ເຮັດໃຫ້ສາມາດໄດ້ຮັບການຢັ້ງຢືນກາໝາຍສິນຄ້າ ໜຶ່ງເມືອງໜຶ່ງຜະລິດຕະພັນ ໂອດອບ ຈາກເມືອງສອງຄອນ ແຂວງສະຫວັນນະເຂດ. ນອກຈາກການລົງຕິດຕາມກຸ່ມຜູ້ຜະລິດແລ້ວ, ທສວ ກໍໄດ້ມີໂອກາດເຂົ້າພົບກັບຄະນະນຳຂອງພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ຫ້ອງການອຸດສາຫະກຳ ແລະ ການຄ້າເມືອງ ເພື່ອປຶກສາຫາລື, ແລກປ່ຽນບົດຮຽນໃນການຊຸກຍູ້ສົ່ງເສີມຫົວໜ່ວຍ ຈນກ ພາຍໃນແຂວງໃນປັດຈຸບັນ ແລະ ຕໍ່ໜ້າ, ພ້ອມທັງໄດ້ເຜີຍແຜ່ແນະນຳລະບຽບການຕ່າງໆ ໃນການສະໜອງທຶນໂຄງການວິຊາການຂອງ ທສວ ນຳອີກດ້ວຍ.